ເຮົານີ້ກໍຮູ້ຢູ່ແລ້ວວ່າຖານະນ້ອງມະນາວນີ້ເປັນຈັ່ງໃດເນາະພີ່ນ້ອງ, ຖານະນ້ອງມະນາວນີ້ເປັນຈັ່ງໃດ ແລະ ທຸກຄົນກໍຮູ້. ບໍ່ຕ້ອງຢ້ານວ່າທຸກຄົນຊິເວົ້າ ຫຼື ຊາວບ້ານບ້ານໂຄກນີ້ຊິເວົ້າໃຫ້ດອກເນາະ. ຕູ້ຄຳເຊື່ອວ່າບໍ່ມີໃຜເວົ້າ ເພາະວ່ານ້ອງມະນາວນີ້ໃຜກໍຮູ້ດີຕັ້ງແຕ່ນ້ອຍຈົນໃຫຍ່ແລ້ວເນາະ. ເຮົາກໍບໍ່ໄດ້ເອົາແຂກບ້ານອື່ນເມືອງໄກມາເນາະ ແລະ ທຸກຄົນກໍຮູ້ວ່າຖານະນ້ອງມະນາວເປັນຈັ່ງໃດ ກໍຕ້ອງເຂົ້າໃຈ. ນ້ອງມະນາວມາຮອດຈຸດນີ້ ກໍຖືວ່າດີທີ່ສຸດແລ້ວ, ທຸກຄົນກໍດີໃຈແລ້ວເນາະ, ໃນໝູ່ບ້ານດີໃຈນຳແມ່ ນຳນ້ອງເຕີ ນຳນ້ອງແອມ ທີ່ເອື້ອຍເພິ່ນນີ້ໄດ້ຫາຍດີເຊົາແລ້ວ, ບໍ່ໄດ້ຜູກໂສ້ ບໍ່ໄດ້ໄລ່ວິ່ງຫາວິ່ງຈັບຄືແຕ່ກ່ອນ. ແຄ່ນີ້ທຸກຄົນກໍດີໃຈນຳລາວແລ້ວ ພີ່ນ້ອງເອີຍເນາະ ແລະ ເຫັນລາວເປັນຝັ່ງເປັນຝາ ມີຊີວິດຄູ່ແບບຄືຊາວບ້ານຊາວເມືອງເພິ່ນ. ເຖິງແມ້ວ່າຖານະຊິຍາກຈົນ ກະຍັງໄດ້ເຮັດຮີດເຮັດຄອງແບບບ້ານເມືອງເພິ່ນເນາະ. ອັນນີ້ຕູ້ຄຳ ກ່າວທັກທາຍສະບາຍດີ ແລະ ສະຫວັດດີເດີ FC ເນາະ ໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ກິນນ້ຳຈັກໜ້ອຍພີ່ນ້ອງເອີຍ. ເອົາ ກະຫຼາຍຄົນຖາມມາເນາະ ວ່າຄືບໍ່ເຫັນຕູ້ຄຳອອກອາກາດ ຫຼືວ່າບໍ່ເຫັນອັບເດດນ້ອງມະນາວເລີຍ ວ່າຊັ້ນເນາະ. ເອົາ ມື້ນີ້ກະຈະມາອັບເດດເລື່ອງລາວຊີວິດຄູ່ຂອງນ້ອງມະນາວມື້ນີ້ ພີ່ນ້ອງເອີຍເນາະ. ນ້ອງມະນາວຜູ້ນີ້ກະມີໂລກປະຈຳຕົວໄດ໋ເນາະ, ປ່ວຍທາງຈິດຕະເວດຄືກັນເນາະ, ແຕ່ກະບໍ່ໄດ້ຄືອັນນາງບົວ ທີ່ ໂອ້ຍ ເຈັບຫົວພີ່ນ້ອງເອີຍ ທີ່ຊິໄປທຳຮ້າຍຜູ້ອື່ນເນາະ, ມີແຕ່ທຳຮ້າຍຕົວເອງ ອັນນີ້ນະ ພີ່ນ້ອງເອີຍເນາະ. ເອົາ ລ່າສຸດພີ່ນ້ອງ ເຫັນຕູ້ສິດເພິ່ນໄດ້ອັບເດດລົງເນາະ, ດຽວເຮົາຈັ່ງໄປເວົ້າ ໄປເບິ່ງຄລິບ, ເຮົາຂໍເວົ້າກ່ອນ ຄຸຍກັນກ່ອນ, ດຽວຈັ່ງໄປເບິ່ງຄລິບທີ່ເພິ່ນນັ່ງຄຸຍກັນກັບຕູ້ສິດເນາະ ພີ່ນ້ອງເນາະ. ຄືຕູ້ສິດອັບເດດລົງນີ້ເນາະ ເລື່ອງລາວນ້ອງມະນາວນີ້ພີ່ນ້ອງ ທີ່ເຮົາໄດ້ຕິດຕາມມານີ້ ກະສ່ຳລະຄອນເລື່ອງໜຶ່ງພຸ້ນແຫຼະເນາະ. ແລ້ວກະຖືວ່າໃນລະຄອນມາເຖິງຕອນພະເອກກັບນາງເອກນີ້ຈະແຕ່ງງານກັນເນາະ, ແຕ່ມັນຍັງມີອຸປະສັກບາດນີ້ພີ່ນ້ອງເອີຍເນາະ. ອຸປະສັກແນວໃດ? ອຸປະສັກເພາະຄວາມຈົນເນາະ, ເພາະຄວາມຈົນ ທັງສອງຝ່າຍນີ້ໄດ້ກຸ້ມອົກກຸ້ມໃຈເລື່ອງງານແຕ່ງເນາະ. ມັນກະມີຜູ້ໃຫຍ່ຊ່ອຍຢູ່ ກະຊ່ອຍສ່ຳທີ່ເພິ່ນຊ່ອຍໄດ້, ສ່ວນທີ່ເຫຼືອກໍຕ້ອງຈັດການກັນເອງເນາະ ພີ່ນ້ອງເນາະ. ເພິ່ນກະທັງສອງຝ່າຍນີ້ກະກຸ້ມໃຈນະ ເລື່ອງຈັດງານຊິອອກມາແບບໃດເນາະ. ເພິ່ນກໍຄິດຢູ່ ເພາະເພິ່ນບໍ່ມີ ພີ່ນ້ອງເອີຍເນາະ. ໃນມຸມມອງຂອງຕູ້ຄຳເອງນີ້ນະ ພີ່ນ້ອງ, ສ່ວນຕົວຕູ້ຄຳນະເນາະ ຊິຜິດຊິຖືກກະລອງພິຈາລະນາເບິ່ງ. ຕູ້ຄຳວ່າຈັດສ່ຳທີ່ຈັດໄດ້ ແລະ ເຮັດໄດ້ເນາະ ພີ່ນ້ອງ. FC ທ່ານໃດເນາະ ຄິດເຫັນດີນຳຕູ້ຄຳກະແນະນຳກັນເຂົ້າມາເນາະ, ຄອມເມັນກັນເຂົ້າມາ. ຈັດງານສ່ຳທີ່ເຮົາເຮັດໄດ້ ສ່ຳທີ່ເຮົາມີເນາະ, ກະຫາຜູ້ຫຼັກຜູ້ໃຫຍ່ ຜູ້ທີ່ໃກ້ຊິດເປັນເຈົ້າໂຄດວົງຕາ ເປັນຍາດຕິພີ່ນ້ອງຫັ້ນ ພີ່ນ້ອງເອີຍເນາະ. ຖ້າງົວກະງົວນ້ອຍໂຕໜຶ່ງກະໄດ້ ຂໍແຕ່ວ່າໃຫ້ມັນເປັນງົວເນາະ, ແຕ່ວ່າຕາມຮີດຕາມຄອງກະມີແຂ້ງມີຂາ ມີຫູມີຫາງກະໄດ້ຄືກັນເນາະ. ຖ້າເຮົາບໍ່ຢາກໃຫ້ມັນຍິ່ງໃຫຍ່ ກະປະມານສ່ຳທີ່ເຮົາເຮັດໄດ້ເນາະ ພີ່ນ້ອງເນາະ. ຖ້າວ່າເຮົາຊິຈັດຍິ່ງໃຫຍ່ ຈັດແບບເອົາຄົນໝົດບ້ານມານີ້ກະໄດ້ ແຕ່ຕ້ອງມີເງິນ ແລ້ວກໍຕ້ອງລວຍເນາະ ພີ່ນ້ອງ. ເຮົາຊິໄປເຮັດຄືຄົນມີບໍ່ໄດ້ເນາະ. ຢ່າງເຊັ່ນ ເຮົາໄດ້ເບິ່ງຄລິບມື້ກີ້ ຕູ້ສິດລາວວ່າ ແຄ່ໄປສູ່ຂໍງານໝັ້ນຂອງອ້າຍສຸກເນາະ ຫຼືວ່າອ້າຍຕູ້ສິດຫັ້ນ ກະຂ້າງົວໄປສີ່ຫ້າໂຕແລ້ວ. ເຮົາຢ່າໄປເອົາຄຳເວົ້າຂອງຄົນທີ່ເພິ່ນມີນະ ມາຄິດໄດ໋ເນາະ. ທີ່ຕຸສິດລາວເວົ້ານະ ຄືລາວມີໄດ໋ພີ່ນ້ອງ, ຕຸສິດລາວກະມີຖານະເນາະ. ລາວວ່າໄປໝັ້ນກະສີ່ຫ້າໂຕແລ້ວ ງົວເພິ່ນກະເນາະ, ຄືທາງນີ້ໄປມອບໄປຈັດໃຫ້ທາງນັ້ນຈັດການ. ອັນນັ້ນຄືຄົນລວຍ ຄືຄົນມີເງິນພີ່ນ້ອງເນາະ, ຖານະເພິ່ນກະໂອເຄ. ແຕ່ວ່ານ້ອງມະນາວນີ້ ໃນມຸມມອງຂອງຕົວຕຸຄຳເອງນີ້ ເຮັດສ່ຳທີ່ເຮົາມີຊະເນາະ. ແລະ ທີ່ FC ບໍ່ເຫັນດີນຳ ຕາມທີ່ຕູ້ສິດເພິ່ນໄດ້ອັບເດດລົງ ກໍວ່າ ນ້ອງມະນາວນີ້ລ້ຽງງົວໄວ້ຢູ່ສອງໂຕ, ຕອນແລກສາມໂຕ ແຕ່ວ່າຕາຍໄປແລ້ວໜຶ່ງໂຕເນາະ. ແຕ່ບັດນີ້ເພິ່ນໄດ້ປຶກສາຫາລືກັນທັງຄອບຄົວນີ້ ຕາມທີ່ເຮົາໄດ້ເບິ່ງນີ້ ເພິ່ນຢາກເອົາງົວໃນເຮືອນນະມາເຮັດຮີດເຮັດຄອງ ເນື່ອງຈາກວ່າເງິນບໍ່ມີຊິຊື້ງົວເນາະ. ແຕ່ວ່າທາງຜູ້ໃຫຍ່ ຫຼືວ່າທາງຕຸສິດນີ້ກະວ່າບໍ່ເຫັນດີນຳເນາະ. ເອົາ ເຮົາກະເຫັນດີນຳ ບໍ່ເຫັນດີນຳນີ້ກະດີຢູ່ເນາະ, ເຮົາກະໄດ້ງົວລ້ຽງພີ່ນ້ອງເອີຍເນາະ. ແຕ່ວ່າໃນສ່ວນຕົວຂອງຕຸຄຳເນາະ ກະບໍ່ໄດ້ຄິດຊິຕໍ່ຕ້ານເພິ່ນເນາະ, ອັນນີ້ໃນມຸມມອງຂອງຕຸຄຳເອງ. ເຮົານີ້ ມື້ມັນມາເຖິງທາງຕັນ ມັນມາເຖິງທາງຕັນ ຮອດມື້ຮອດວັນແລ້ວ ສັດລ້ຽງທີ່ເຮົາລ້ຽງໄວ້ກໍສາມາດເອົາມາເຮັດໄດ້ເນາະ. ຫຼັງຈາກທີ່ເຮົາເຮັດງານໂຕນີ້ທີ່ມັນຍັງຄາຄໍ ທີ່ຍັງຕິດ ຍັງເຮັດບໍ່ແລ້ວນີ້ກະ ຖ້າມັນຜ່ານໄປປຸບ ແລ້ວປຸບ ເອົາ ເຮົາກໍໄປຫາເງິນຫາຄຳມາຊື້ໃໝ່ເນາະ, ຊື້ງົວມາລ້ຽງໃໝ່ໄດ້ພີ່ນ້ອງ. ເຮັດຈັ່ງໃດເຮົາລ້ຽງມັນກໍຍັງບໍ່ແຜ່ ແຕ່ມັນກໍມີແນວບັນຫາແນວໃຫ້ເຮັດກ່ອນພີ່ນ້ອງເອີຍເນາະ. ຂະໜາດໂຕຕາຍຖິ້ມກໍຍັງຕາຍຖິ້ມຊື່ໆເດ້ຊະພີ່ນ້ອງ. ອັນນີ້ໃນສ່ວນຕົວຂອງຕຸຄຳໄດ໋ເນາະ, ຖ້າຜິດພາດປະການໃດກໍຂໍໂທດນຳພີ່ນ້ອງເອີຍເນາະ. ກໍໄດ້ຄືກັນເນາະ. ເພາະວ່າທາງນັ້ນ ທາງອ້າຍເກດມື້ນີ້ຂຶ້ນມາກໍບໍ່ໄດ້ຫຼາຍຄົນ ຕາມທີ່ເຮົາໄດ້ເບິ່ງໄດ້ຄຸຍກັນກັບອ້າຍເກດຫັ້ນນະ, ເອົາຂຶ້ນມາຜູ້ຫຼັກຜູ້ໃຫຍ່ເປັນຮີດເປັນຄອງເນາະ. ສ່ວນທາງບ້ານເຮົານີ້ກະ ສັງຄົມບ້ານໂຄກ ຫຼື ໝູ່ບ້ານເຮົານີ້ກະຮູ້ຢູ່ແລ້ວວ່າຖານະນ້ອງມະນາວນີ້ເປັນຈັ່ງໃດເນາະພີ່ນ້ອງ, ຖານະນ້ອງມະນາວນີ້ເປັນຈັ່ງໃດ ແລະ ທຸກຄົນກະຮູ້. ບໍ່ຕ້ອງຢ້ານວ່າທຸກຄົນຊິເວົ້າ ຫຼື ຊາວບ້ານບ້ານໂຄກນີ້ຊິເວົ້າໃຫ້ດອກເນາະ. ຕຸຄຳເຊື່ອວ່າບໍ່ມີໃຜເວົ້າ ເພາະວ່ານ້ອງມະນາວນີ້ ໃຜກໍຮູ້ດີຕັ້ງແຕ່ນ້ອຍຈົນໃຫຍ່ແລ້ວເນາະ. ເຮົາກໍບໍ່ໄດ້ເອົາແຂກບ້ານອື່ນເມືອງໄກມາເນາະ ແລະ ທຸກຄົນກໍຮູ້ວ່າຖານະນ້ອງມະນາວເປັນຈັ່ງໃດ ກໍຕ້ອງເຂົ້າໃຈ. ນ້ອງມະນາວມາຮອດຈຸດນີ້ ກໍຖືວ່າດີທີ່ສຸດແລ້ວ, ທຸກຄົນກໍດີໃຈແລ້ວເນາະ, ໃນໝູ່ບ້ານດີໃຈນຳແມ່ ນຳນ້ອງເຕີ ນຳນ້ອງແອມ ທີ່ເອື້ອຍເພິ່ນນີ້ໄດ້ຫາຍດີເຊົາແລ້ວ, ບໍ່ໄດ້ຜູກໂສ້ ບໍ່ໄດ້ໄລ່ວິ່ງຫາວິ່ງຈັບຄືແຕ່ກ່ອນ. ແຄ່ນີ້ທຸກຄົນກໍດີໃຈນຳລາວແລ້ວພີ່ນ້ອງເອີຍເນາະ ແລະ ເຫັນລາວເປັນຝັ່ງເປັນຝາ ມີຊີວິດຄູ່ແບບຄືຊາວບ້ານຊາວເມືອງເພິ່ນ. ເຖິງແມ້ວ່າຖານະຊິຍາກຈົນ ກະຍັງໄດ້ເຮັດຮີດເຮັດຄອງແບບບ້ານເມືອງເພິ່ນເນາະ. ອັນນີ້ຕຸຄຳອອກຄວາມຄິດເຫັນໄດ້ນີ້ພີ່ນ້ອງ, ໃນສ່ວນຕົວຂອງຕຸຄຳຄິດວ່າບໍ່ມີໃຜເວົ້າດອກ, ບໍ່ອາຍດອກເນາະ, ບໍ່ຕ້ອງຄິດອາຍດອກພີ່ນ້ອງເອີຍ, ທຸກຄົນຮູ້ດີເນາະ. ຄົນທີ່ເພິ່ນມີ ເພິ່ນລວຍ ເພິ່ນມີເງິນນີ້ ທັງສອງກ້ຳສອງຝ່າຍ ເຈົ້າສາວເຈົ້າບ່າວຄຸຍກັນນີ້ ເຮີ້ຍ ບໍ່ເຮັດໃຫຍ່ກະຢ່າ ມັນສິ້ນເປືອງ ຫຼືວ່າມັນກະຫຼາຍຢ່າງ ເອົາສ່ຳເປັນຮີດເປັນຄອງພໍເນາະ. ບໍ່ຕ້ອງເອົາໜ້າເອົາຕາໃຫຍ່ ກະໄດ້ຄືກັນພີ່ນ້ອງ, ເຮົາຄຸຍກັນຖືກຕ້ອງກັນເນາະ. ອ້າຍເກດມື້ນີ້ລາວກະຈິງໃຈເນາະ ແລະ ບໍ່ຖິ້ມບໍ່ປະ, ມີບໍ່ມີກະຕ້ອງໄດ້ ຕ້ອງມີ ຕ້ອງມີທາງອອກ ຕ້ອງມີທາງແກ້ເນາະ. ງົວເຮົາກໍລ້ຽງໄວ້ຢູ່ແລ້ວ ມີຢູ່ແລ້ວສອງໂຕແຫຼະເນາະ. ຖ້າວ່າມັນຊິບໍ່ມີອີ່ຫຼີ ມັນຊິຈົນຕອກອີ່ຫຼີ ຊິເອົາເຄັ່ງຄັດກັນໃຫ້ໄດ້ອີ່ຫຼີ ກໍເອົາລົງມືຊະ ສອງໂຕນີ້ຈັດ. ແລ້ວວຽກແລ້ວງານ ຂ້ອຍຊິເຕັມທີ່ ຂ້ອຍຊິໄປຫາເງິນມາຊື້ລ້ຽງໃໝ່ ເອົາເນາະ. ອັນນີ້ຄືຖ້າວ່າອ້າຍເກດມື້ນີ້ກັບທັງເຈົ້າບ່າວ ທັງເມຍ ທັງເຈົ້າສາວ ເຈົ້າບ່າວຄຸຍກັນຫັ້ນນາ ພີ່ນ້ອງເອີຍເນາະ. ຖ້າວ່າມັນຈົນຕອກ ຫຼືວ່າຢາກໃຫ້ກຸ້ມຢູ່ຕຸ້ມກິນໝູ່ເບິດບ້ານ ໄດ້ຢູ່ດອກ ໂຕສອງໂຕນັ້ນກໍໄດ້ເນາະ. ບາງເທື່ອຍາມນີ້ ມັນບໍ່ມີແຕ່ເຮືອນເຮົາເດ້ນ້ອງ, ມັນມີຫຼາຍເຮືອນເຮັດແຕ່ງງານເນາະ. ບາງຄົນກໍໄປເຮືອນນັ້ນໄປເຮືອນນີ້ ໂອ້ຍ ອີ່ມແລ້ວເຮີ້ຍ ເອົາມາຊ່ອຍສ່ຳນີ້ເດີ ມາເຫັນໜ້າເຫັນຕາແລ້ວກໍເມືອກໍມີ ພີ່ນ້ອງເອີຍເນາະ. ມັນກໍເວົ້າບໍ່ໄດ້ ມັນກໍທຸກກໍລະນີມັນຍ່ອມມີ ມັນເກີດຂຶ້ນໄດ້ສະເໝີເນາະພີ່ນ້ອງ. ບາງຄົນນີ້ເອົາໂຕະເອົາຕັ່ງມາ ເອົາເຕັນມານີ້ກໍກາງໃຫ້ແຕ່ຜູ້ເຖົ້າຜູ້ໂອ ຜູ້ໃດຍັງເລັກໆນ້ອຍໆ ບາງເທື່ອເຮົາຊິບໍ່ໄດ້ນັ່ງຊ້ຳ ເພາະວ່າບາງເທື່ອງານນີ້ມັນມີທົ່ວບ້ານ ມັນມີເບິດພີ່ນ້ອງ ໄປທາງນັ້ນ ຊ່ອຍທາງນີ້ກໍອີ່ມເດ້ເນາະ. ຕາມທີ່ເຮົາເຫັນຫັ້ນນາເນາະພີ່ນ້ອງເນາະ ຕາມທີ່ເຮົາເຄີຍຜ່ານມາ ເຄີຍເຫັນ ມີປະສົບການພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງ ມີແຕ່ວ່າເປັນກຳລັງໃຈໃຫ້ເນາະ ເປັນກຳລັງໃຈໃຫ້ທາງອ້າຍເກມນີ ແລະ ນ້ອງມະນາວເດີເນາະ. ເອົາ ມາຮອດນີ້ແລ້ວກະຖືວ່າປະມານນີ້ ສິ່ງທີ່ຕູ້ຄຳອອກຄວາມຄິດເຫັນ ແລະ ໃນຄວາມຄິດຂອງຕູ້ຄຳເນາະພີ່ນ້ອງເນາະ. ກະປະມານນີ້ ດຽວເຮົາຈະພາ FC ໄປເບິ່ງບາດນີ້ ໄປເບິ່ງໄປຊົມທາງຕູ້ສິດ ແລະ ນ້ອງມະນາວ ແລະ ອ້າຍເກມນີ ເພິ່ນໄດ້ນັ່ງຄຸຍນັ່ງລົມກັນເນາະ ວ່າເປັນຈັ່ງໃດເນາະພີ່ນ້ອງ. ເອົາ ກ່ອນໄປກະຂໍຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມ ແລ້ວກະຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳແດ່ເດີເນາະ ເພື່ອເປັນກຳລັງໃຈຕູ້ຄຳເຮັດຄລິບຕໍ່ໄປພີ່ນ້ອງເອີຍເນາະ. ແຕ່ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ກະກາບຂໍໂທດຂໍອະໄພນຳຫຼາຍພີ່ນ້ອງເອີຍເນາະ. ບາງເທື່ອຕູ້ຄຳກະອາດຊິຮູ້ເທົ່າບໍ່ເຖິງການເນາະ ອັນໃດທີ່ບໍ່ຖືກບໍ່ຄວນບໍ່ແມ່ນ ເອົາ ທັກເຕືອນບອກຕູ້ຄຳໄດ້ ພ້ອມເກັບເອົາໄປພິຈາລະນາພີ່ນ້ອງເອີຍເນາະ ແລະ ປັບປຸງຕົວເອງໃຫ້ດີຂຶ້ນ. ໄປ ຖ້າວ່າພ້ອມແລ້ວກໍໄປເບິ່ງໄປຊົມນຳກັນພີ່ນ້ອງເອີຍ ເພິ່ນນັ່ງຄຸຍກັນ. Let's go. ຈະເປີດແອອັນ 18 ອົງສາເດນີ້ນະ. ລົມພັດເຢັນຊ່ວຍຊ່ວຍ ແລ້ວກໍເປີດພາບມາພໍ້ສອງຜົວເມຍ. ສະບາຍດີ. ມະນາວຈົນຫາວນອນເຮີ້ຍ. ບຶດຈັກຊິນອນຊ່ຳໃດກະ ໃຫ້ອັນຜັງຫົວແລ້ວກ່ອນເດີ. ແມ່ນຫຍັງຫັ້ນນະ? ມັນເປັນອັນແຄ່ເດ້. ເກົາຢູ່ບໍ່? ສະບ້ານມື້ຊືນນີ້ເດ້ ສະມື້ຊືນ. ສະຄູ່ມື້ໂລດ ຊື້ສະມື້ລະສອງຊອງໂລດ ເຂົາເວົ້າຢູ່. ສະເກົາຄັກໆ ພວດໆ ບໍ່ແມ່ນເຮົາເກົານຳ ກະດຽວກະແລ້ວໄດ໋ ບໍ່ອອກໄດ໋ ລັງແກ. ຜົມຍາວ. ແຕ່ວ່າຊິແຖເບິ່ງກ່ອນບໍ່ ແຖຫົວອອກ. ຮະ? ບໍ່ແຖ. ບໍ່ແຖກໍຕ້ອງສະຄູ່ມື້ບາດນີ້. ມັນມີຢາສະຫົວຂ້າລັງແຄໂດຍສະເພາະນະ ມີຢູ່ໃນສະໂລເຂົາເອີ້ນ. ຂ້ອຍຊິໄປເບິ່ງ ຄືວ່າຂ້ອຍເອົາມາໄວ້ສະຢູ່ໃນລົດ ມັນເປັນຢາອັນນີ້ນະ ມັນເປັນຢາຂອງທ່ານໝໍເຮັດໂດຍສະເພາະຂ້າລັງແຄ ຂ້າເຊື້ອ. ມັນບໍ່ແມ່ນວ່າຢາສະຫົວຕາມຮ້ານເນາະ. ເບິ່ງ ຊິເບິ່ງໃຫ້ເດີ. ເອົາເນາະພີ່ນ້ອງເອີຍ ເຂົ້າເລື່ອງເຂົ້າລາວເນາະ. ເປັນຈັ່ງໃດ ເມື່ອຍ ເມື່ອຍບໍ່? ຫຼັງຈາກທີ່ເຮັດແບບຊິເມື່ອຍບໍ່? ຕັດຫຼັກຕັດຫຍັງ? ປານໃດ. ມັນກໍບໍ່ໄດ້ປານໃດເນາະ. ພໍສູ້. ເຮັດນາແຮ່ງເມື່ອຍກວ່ານີ້ແລ້ວ. ເຈົ້າກໍໄດ້ເຮັດດຳຢູ່ບໍ່ນາທົ່ງນີ້? ດຳ. ບໍ່ໄດ້ເຮັດ ຂ້າບໍ່ມີລົດໄຖນີ້ບໍ່? ແຕ່ຜູ້ຕູ້ຂອງຄວາຍໄຖພຸ້ນ. ທຳໄມຕ້ອງຈ່າຍເງິນ ນີ້ບໍ່? ແຕ່ຜູ້ຕູ້ຂອງຄວາຍໄຖພຸ້ນ. ເນາະ ກະເລີ່ມເປັນແຂ້ງເປັນຂາເດ້ ເຮົາເຮັດກະຄືເຮັດຜັກເຮັດຫຍັງກະປູກໄປ 3 ທິດ ມັນກະໄດ້ກິນແຫຼະຜັກ. ຫົດ 2 ທິດ 3 ທິດ ຫົດເລື້ອຍໆ ເຊົ້າແລງ ຄືຂ້ອຍບອກ ປູກໄປໂລດ ຜັກຫຍັງກະປູກ ເພື່ອໃຫ້ມັນຮອດດອງ ເຈົ້າບໍ່ໃຫ້ຊື້ ຄິດວ່າໃຫ້ໄດ້ກິນ. ໂຕໃດທີ່ເຮົາບໍ່ມີ ເຮົາຈັ່ງຊື້. ເປັນຈັ່ງໃດ ວາງແຜນໄວ້ແລ້ວບໍ່? ງານດອງງານຫຍັງນັ້ນເຈົ້າບ່າວ? ເອີ ກໍວາງໄວ້ແລ້ວ. ຮະ? ວາງແຜນໄວ້ແລ້ວ. ເຮົາກໍຫາເຮັດຫາຕຽມໄວ້ແຕ່ພີ້ແລ້ວ ຊາມຮອດມື້ມັນຈັ່ງ ມາຮອດມື້ແລ້ວຊິໄປແລ່ນພຸ້ນແລ່ນພີ້ບໍ່ໄດ້. ເລີໆລີໆບໍ່ໄດ້ເດ້. ບໍ່ໄດ້. ມັນຕ້ອງ ອີ່ຫຍັງເຮົາກໍໃຫ້ຮຽບຮ້ອຍແຕ່ຕອນນີ້. ຕຽມ ບັດນີ້ຕ້ອງຖາມແມ່ເຖົ້າ ຖາມແມ່ນ້ອງມະນາວນັ້ນ ເຈົ້າຊິບອກແຂກບອກຄົນມານັ້ນຫຼາຍປານໃດບາດນີ້? ຊິບອກມາເບິດບ້ານ ມັນກໍເປັນໄປບໍ່ໄດ້. ຫາທຸກຍາກເດ້ ເຮົາຢ້ານບໍ່ ແມ່ນຢູ່ວ່າເຮົາກໍຢາກຮອດຢາກເຖິງເບິດ ແຕ່ວ່າເຮົາຕ້ອງເບິ່ງວ່າເຮົາກໍບໍ່ມີແນວກິນໃຫ້ໝູ່ກິນເນາະ. ແມ່ນແຫຼະ ເຮົາກໍ ແບບນັ້ນ ເຮົາກໍບໍ່ພໍພຽງ. ໝູ່ຮູ້ຢູ່ດອກວ່າເຮົາບໍ່ມີນະ. ມີແຕ່ຖາມແມ່ເນາະ ຂ້ອຍຢາກຊິຖາມແມ່ວ່າ ຖາມບອກແມ່ເຈົ້າວ່າ ລາວຊິບອກຄົນຫຼາຍບໍ່ ຈຳນວນຄົນສ່ຳໃດ ແຕ່ເຈົ້າກໍຕ້ອງຕຽມຂອງກິນໄວ້ ສົມມຸດວ່າ 100 ຄົນບໍ ຈັກເຮືອນນະ ເວົ້າງ່າຍໆ ຈັກເຮືອນຊິບອກ ສົມມຸດວ່າ 100 ເຮືອນບໍ ແມ່ນ ເຈົ້າກໍໄລ່ ເຈົ້າກໍຈົດ ເຈົ້າຂຽນເປັນບໍ່ໜັງສື? ເປັນ. ເຈົ້າກໍຖາມແມ່ເຖົ້າເຈົ້າ ໃຜແດ່ເຈົ້າຊິບອກ ແບບດຽວກັບຂ້ອຍຊິເຮັດດອງອ້າຍຂ້ອຍຈະນ້ອຍນີ້ ຊິເຮັດບັດເຊີນນີ້ ຈັກຄົນບາດນີ້ ຄືໝູ່ອ້າຍ ໝູ່ຂ້ອຍນີ້ ໝູ່ນ້ອງ ໝູ່ທ້າວສິດທິໄຊນີ້ 30 ຄົນ 30 ຊອງ ແລ້ວເຮົາໄລ່ໂລດ ຊອງໜຶ່ງຕໍ່ສອງຄົນ ພ້ອມຄູ່ຮັກເດ້. ແມ່ນແລ້ວ. ເພາະວ່າເຮົາໃສ່ວ່າພ້ອມຄູ່ຮັກ ຫຼືວ່າພ້ອມຄອບຄົວ ພ້ອມຄອບຄົວໂລດແຫຼະ. ຢ່າງເຂົ້າມານີ້ສອງຄົນ ຊອງໜຶ່ງ ແມ່ນ. 30 ຊອງນີ້ເຮົາໄລ່ໂລດວ່າ 60 ຄົນ. 60 ຄົນ. ນີ້ເຮົາກໍຕຽມຂອງກິນໄວ້ 100 ຊອງ ຕຽມໄວ້ໂລດ 200 ຄົນ 100 ຊອງ 500 ຊອງ 1000 ຄົນ ເຮົາຕ້ອງຕຽມເຜື່ອເດ້ຂອງກິນ. ແມ່ນ. ເຫຼືອຢ່າມັນ ບໍ່ພໍນະຕິ ອາຍໝູ່. ບໍ່ພໍຕິ. ແບບນັ້ນ ເຈົ້າຕ້ອງຖາມແມ່ເຈົ້າບາດນີ້ ບາດນີ້ບ້ານເຮົານະ ຊາຍເຫັນນີ້ ບາງທີມານະ ລູກຫຼານກໍມານຳ ບາງເທື່ອເຂົາຫຼານມາ ແມ່ນບໍ່? ແມ່ນນັ້ນແຫຼະ ຢູ່ໃສຄືກັນ ຜູ້ເພິ່ນ ລູກຫຼານເພິ່ນ ພໍ່ແມ່ເຂົາໄປຫາເງິນໄປທາງ ຜູ້ເພິ່ນດູແລລູກຫຼານຢູ່ເຮືອນ ຜູ້ເຖົ້າບ້ານເຮົານະ ແບບນັ້ນ. ບັດເພິ່ນມາ ເພິ່ນເອົາຫຼານມານຳ. ແມ່ນ. ຄັນຊິປະໄປເຮືອນກໍບໍ່ມີຜູ້ເບິ່ງນີ້ນະ. ແລະບັດນີ້ນີ້ ຄືຮີດບ້ານເຮົາ ຄືມະນາວເຫັນນັ້ນແຫຼະ ເທື່ອມາ ແລ້ວກໍໃຫ້ໃສ່ຖົງຢາງໃຫ້ເມືອ ຫິ້ວເມືອນຳ ລາບກະ ແມ່ນບໍ່? ແມ່ນ. ເປັນຄືກັນບໍ່ທາງຜູ້? ຄືກັນ. ນີ້ ບັດນີ້ງົວພັດ ທາງ FC ຜູ້ຫຼັກຜູ້ໃຫຍ່ເພິ່ນບໍ່ຢາກໃຫ້ຂ້າ ບາດນີ້ ຂ້າງົວ ງົວເຫຼືອສອງໂຕ ຊິຂ້າບໍ່ຊະ? ມັນຊິພໍບໍ່? ເພິ່ນບໍ່ໃຫ້ຂ້າບາດນີ້. ບໍ່ຂ້າແລ້ວ. ຊື້ເອົາ. ຊື້. ວາງແຜນແບບໃດບາດນີ້? ທາງເຈົ້າບ່າວເຈົ້າສາວນີ້ ນອກຈາກເງິນ 2 ລ້ານນຳຂ້ອຍນີ້ ເຈົ້າມີຢູ່ບໍ່ເງິນຊິໄວ້ຈັດງານແຕ່ງງານດອງ? ບໍ່ມີ ບໍ່ມີ. ບໍ່ມີ. ຮະ? ບໍ່ມີ. ບໍ່ມີບໍ່? ບອກໂລດ ບໍ່ມີ. ເຈົ້າບ່າວເດ້ສາ ມີແຕ່ເງິນຊິເອົາຄ່າດອງມາໃຫ້ບໍ່? ເທົ່ານັ້ນແຫຼ້ວ ຄືກັນນັ້ນແຫຼະ. ແລ້ວເມືອນີ້ຊິເມືອປະສານກັບເພິ່ນວ່າຍັງເຫຼືອເທົ່າໃດ. ຄັນວ່າຍັງເທົ່ານັ້ນເທົ່ານີ້ ພໍເຫຼືອແດ່ ອັນນີ້ມາແດ່ກໍເອົາມາເຮັດນີ້ແຫຼະ ຊື້ແນວຢູ່ແນວກິນນຳແຫຼະ. ເອີ ພີ່ນ້ອງເອີຍເນາະ ຄືອ້າຍຂ້ອຍລົງເມືອກິນ ເມືອສູ່ຂໍເມຍເພິ່ນກີ້ນີ້ນີ້ແມ່ນເງິນຄ່າດອງ 80 ລ້ານ ຄຳບາດໜຶ່ງ ແລະເພິ່ນກໍຈັດງານຜູກແຂນເລີຍ ຜູກແຂນນ້ອຍ ແຕ່ວ່າທາງເມຍຮັບຜິດຊອບເບິດ. ເຂົາຂ້າງົວເທົ່າໃດ ສາມໂຕບໍ່ ຫຼື ສີ່ໂຕ ແລ້ວກະໂຕະຕັ່ງເຕັນຕູ້ເຫຼົ້າເບຍ ໂຕະຕັ່ງເຕັນຕູ້ເຫຼົ້າເບຍ ຂຶ້ນຢູ່ກັບເພິ່ນເບິດ ບໍ່ກ່ຽວກັບຂ້ອຍ. ມີແຕ່ຊຸມຂ້ອຍໄປຜູກຄໍຕໍ່ແຂນໄປກິນ ໄປເປັນເຈົ້າພາບຝ່າຍຊາຍ ສ່ຳນັ້ນ. ແຕ່ບັດນີ້ເນາະ ຕັດພາບມາບັດນີ້ ຖ້າວ່າເປັນແນວນັ້ນ ຖ້າຊິເຮັດແບບນັ້ນນີ້ ທາງເບົາເກດນີ້ຕ້ອງ ເງິນຄ່າດອງນີ້ ສົມມຸດວ່າເນາະ ອັນນີ້ເວົ້າພື້ນກັນ ຖ້າມະນາວວ່າເງິນຄ່າດອງ 50 ລ້ານຈັ່ງຊີ້ ຖ້າຕໍ່ມາ ຕໍ່ລົງເຫຼືອເທົ່າໃດ? ສົມມຸດວ່າເຫຼືອ 20 ລ້ານ ເຫຼືອ 40 ລ້ານ ປົງນີ້ຕ້ອງລະດັບ 20 ລ້ານ ສົມມຸດວ່າ ຫຼືວ່າເທົ່າໃດ 15 ລ້ານ ແລ້ວຕ້ອງແບ່ງຊື້ແນວກິນນຳ ເພາະວ່າກໍຕ້ອງມີຕາບຫ້າງຕາບໝາຍອີກເດ້ບາດນີ້ ຄຳສອງສະ ຕ່າງຫາກ ຕ່າງຫາກ. ຖາມຜົວເດີ ອັນນັ້ນ ເຈົ້າກໍໄປຖາມຜົວ ຖາມອ້າຍນ້ອງເຈົ້າ ຖາມອ້າຍນ້ອງຜົວ ມີບໍ່ ຫຼືບໍ່ມີ ຫຼືວ່າຈັ່ງໃດກະແລ້ວແຕ່ວ່າ ເຮັດແນວໃດຊະ ມັນ ບໍ່ມີເນາະ ໄດ້ຢູ່ໄດ້ເອົາກັນແດ່ເດີພີ່ນ້ອງ ເວົ້າຊີ້ຊະ. ເຮັດຈັ່ງໃດມັນບໍ່ມີນະ? ຄຳວ່າ ແຕ່ທຳອິດບໍ່ໃຫ້ຢູ່ໃຫ້ນອນນຳກັນ ມັກຮັກ ໃຫ້ມາແຕ່ງມາຂໍກ່ອນ ເງິນຄ່າດອງ 50 ລ້ານ ຄຳບາດໜຶ່ງ ຖ້າເປັນພໍ່ຮ້າງພໍ່ໝ້າຍ ມາຕາບຮ້າງຕາບໝ້າຍຫຼານຂ້ອຍພ້ອມອີກ 2 ສະຫຼຶງ ກໍຫາຍັງວ່າມີ ບໍ່ມີ ເຮັດແນວໃດບາດນີ້? ສົມມຸດເພິ່ນວ່າບໍ່ມີ ທາງຜູ້ຊາຍບາດ ບໍ່ເອົາບໍ່? ບໍ່ມີ ຫາ ມັນຜິດພາດແຕ່ທີແລກພຸ້ນແຫຼະ ແຕ່ນອນນຳກັນພຸ້ນ ແຕ່ວ່າເນາະ ມີບໍ່ມີກະໃຫ້ເວົ້າເອົາໃນອັນ ສົມມຸດວ່າເວົ້າເອົາໃນຮີດໃນຄອງຫັ້ນແຫຼະ ຂ້ອຍເວົ້າແຕ່ຂ້ອຍອັນນີ້ເດີ ຂ້ອຍເວົ້າແຕ່ຂ້ອຍບໍ່ກ່ຽວກັນ ແລ້ວແຕ່ໃຫ້ລຸງກັບອັນເບົາເກດແມ່ນຫຍັງລົມກັນເອງ ເລື່ອງຄຳເລື່ອງຫຍັງ ໃຫ້ເບົາເກດກັບໄປປຶກສາກັບພີ່ນ້ອງທາງພຸ້ນແຫຼະເຮີ້ຍ ຊິເອົາເມຍໄດ້ເຮັດແນວໃດຊັ້ນເນາະ ມັນກະ ເຮົາກະໄດ້ ຊິມາແຕ່ໂຕອີ່ຫຼີກໍບໍ່ໄດ້ເດ້ ເບົາເກດເອີຍ ບໍ່ໄດ້ ມາແຕ່ໂຕອີ່ຫຼີບໍ່ໄດ້ ຕ້ອງ ຈັກຊິວ່າແນວໃດເນາະ ເລື່ອງນີ້ກໍໄດ້ຮະ ໂອ້ ເພິ່ນບໍ່ໃຫ້ມາແຕ່ໂຕດອກ ເພິ່ນບໍ່ໃຫ້ມາແຕ່ໂຕດອກ ເພາະວ່າທາງນັ້ນກໍ ເຮົາກໍມີຄອບມີຄົວຢູ່ເດ້ ພາເພິ່ນເມືອ ພາເພິ່ນເມືອ ຍັງບໍ່ທັນໄດ້ວ່າຈັ່ງໃດ ເພິ່ນມາຮັບເອົາເປັນລູກໃພ້ແລ້ວ ເຂົ້າຮີດທາງພຸ້ນຮຽບຮ້ອຍແລ້ວ ເດ້ ແຮງຄັກບາດນີ້ ຄັນວ່າບໍ່ໄດ້ ບໍ່ໄດ້ ເອົ້າ ຄັນວ່າບໍ່ໄດ້ອີ່ຫຼີບໍ່ໄດ້ ທາງນັ້ນກໍຜິດ ທາງນີ້ກໍຜິດ ເອົາແມ່ ສົມມຸດວ່າເວົ້າເງິນຄ່າດອງ ມີຫຍັງຕຸກແຕກ ຄຳງົວຫຍັງກະເວົ້າເຂົ້າໃຈກັນແລ້ວກະ ທາງນັ້ນກະຫາມາ ນັ້ນແຫຼະ ຕ້ອງຈຳເປັນຕ້ອງຫາມາ ຊັ້ນແຫຼະ ໃຫ້ວາງແຜນກັນເດີ ເຮົາບໍ່ເຮັດ ບໍ່ແມ່ນເຮັດຫຼິ້ນເຮັດຫົວເດ້ອັນນີ້ ເລື່ອງຄ່າດອງນີ້ບໍ່ໄດ້ປ່ຽນແປງບໍ່? ເອົາໂຕມະນາວເວົ້ານະບໍ່? ຍັງບໍ່ທັນໄດ້ປ່ຽນແປງນະ ຍັງ ມີບັດເມືອພຸ້ນເດ້ຕິ ເຂົາເອົາເອງນຳມະນາວແລ້ວ ເຮັດແນວໃດ? ຕໍ່ນຳເພິ່ນນີ້ແຫຼະ ເພິ່ນເປັນຜູ້ເວົ້າເອງ ກະຊິວ່າແຕ່ຂ້ອຍນະ ແລ້ວແຕ່ດອກ ທີ່ຄ່າດອງເທົ່າໃດຂ້ອຍກໍບໍ່ຈັກ ບໍ່ໄດ້ນຳດອກ ແລ້ວແຕ່ຊຸມເຈົ້າວ່າ ແຕ່ກໍຢາກໃຫ້ເວົ້າ ເອົ້າ ພີ່ນ້ອງ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າ ຄືເດີມເນາະ ເປັນຈັ່ງໃດ ໄດ້ເບິ່ງໄດ້ຊົມແລ້ວກະໜັກໃຈນຳຢູ່ບໍ່ພີ່ນ້ອງ? ເມື່ອຍໃຈນຳເພິ່ນບໍ່ເນາະ? ກໍຄືຫຼາຍຄົນກໍຄືລຸ້ນແຫຼະ ລະຄອນເລື່ອງນີ້ ພະເອກກັບນາງເອກຊິຈົບລົງແບບໃດເນາະ? ອຸປະສັກຜູ້ຮ້າຍ ຫຼື ໂຈນເພິ່ນນີ້ກໍຄືຄວາມຈົນ ຄືຄວາມຍາກລຳບາກນີ້ແຫຼະ ທີ່ຈະສູ້ເອົາຊະນະມັນໃຫ້ໄດ້ເນາະພີ່ນ້ອງ. ເອົາ ກະປະມານນີ້ ຄລິບນີ້ກະຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ ບັດນີ້ພີ່ນ້ອງເອີຍເນາະ ຄ່ຳມືດ ອາບນ້ຳອາບໃນ ອາກາດໜາວແລ້ວກະຊິອາບບໍ່ໄດ້ເດ້. ຫ້ອງຕູ້ຄຳກໍບໍ່ມີນ້ຳອຸ່ນຊ້ຳເນາະ ມີແຕ່ຕົ້ມອາບເດ້ ຊ່ຳວ່າຊິອາບບໍ່ໄດ້ ຍາມໜາວອີ່ຫຼີກໍໄດ້ພີ່ນ້ອງ. ເອົາ ໂອເຄ ປະມານນີ້ ຂໍຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ກົດຕິດຕາມ ແລ້ວກໍກົດເບິ່ງໂຄສະນາໃຫ້ບໍ່ຂ້າມ ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເອີຍເນາະ. ຄລິບນີ້ ທ້າຍນີ້ ສຸດນີ້ ກໍຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.